ປັບຫຍັງອີກ. ແມ່ນ ແຕ່ນັ່ງໃຫ້ເດີ. ໂດຍ. ໄຂມັນອຸດຕັບເນາະ ຂັ້ນສອງພຸ້ນເດ້ເນາະ ຕ້ອງຄະລຳໄດ້ບັດນີ້. ອໍ. ອາຫານທີ່ວ່າຫວານແຮງ ກິນໄດ້ບໍ່? ກິນໄດ້ ແຕ່ວ່າບໍ່ຢາກໃຫ້ກິນຫຼາຍນະ ຄັນກິນຫຼາຍມັນຊິສະສົມໃນຕັບເຮົາເນາະ. ໂດຍ. ສອງມາລະແມ່ນໄຂຫຼັງເບື້ອງຊ້າຍເຮົາມີຫີນປູນນະ ສາມມາລະກ້າມຊີ້ນເຮົາມັນຕຶງ ເຮັດໃຫ້ມັນເຈັບ ເຈັບບໍ່ເຊົາຈັກເທື່ອ. ໂດຍ ແມ່ນຢູ່ ກິນຢາກໍບໍ່ລົງຈັກເທື່ອ ຢາແກ້ອັກເສບ. ແມ່ນ ຕົວນີ້ຕ້ອງເນາະ ເພາະວ່າເຮົາຕ້ອງໃຊ້ເວລາໜ້ອຍໜຶ່ງ ດຽວໝໍຊິສັກຢາໃຫ້ ແລ້ວກໍຢາມາກິນ. ໂດຍ. ແຕ່ໂຕຕັບຫັ້ນຕ້ອງໄດ້ ຄືທ່ານໝໍເວົ້າແຫຼະ ໜຶ່ງ ອາຫານທີ່ວ່າຫວານບໍ່ຢາກໃຫ້ກິນຫຼາຍ. ໂດຍ. ສອງມາລະພວກຊີ້ນງົວຊີ້ນຄວາຍເນາະ. ອໍ ເຮົາກິນຫຼາຍແລ້ວມັນຊິສະສົມ ວ່າຕັບເຮົາມັນມີໄຂມັນ ໄຂມັນແລ້ວມັນກໍເຮັດໃຫ້ຂະໜາດມັນກໍໃຫຍ່ຂຶ້ນນະ ມັນທຳງານຫຼາຍເດ້. ໂດຍ. ສອງມາລະມັນ ຖ້າວ່າມັນສະສົມຫຼາຍດົນໄປແລ້ວ ຈາກທີ່ວ່າໄຂມັນຫຼາຍໃນຕັບ ແລ້ວມັນຊິເຮັດໃຫ້ຕັບເຮົາເປັນກະດັນ. ອໍ. ກະດັນຕັບ ແລ້ວມັນຊິເຮັດໃຫ້ມີບັນຫາກ່ຽວກັບນ້ຳບີ ນ້ຳບີມັນໄຫຼບໍ່ດີ ແລ້ວກໍຊິອັ່ງນ້ຳບີແລ້ວບັດນີ້. ອໍ. ເນາະ ເຫຼືອງ. ໂດຍ. ດົນໄປ ຄັນເຮົາບໍ່ຮັກສາແຕ່ປີໄປ ໂຕເຫຼືອງເຮົາເນາະ. ຕົວນີ້ແມ່ນກິນກ່ອນນອນ. ໂດຍ. ເພາະວ່າເຫັນໄຂມັນໃນຕັບເຮົາມັນຫຼາຍ ແລ້ວກໍເລີຍຊິໃຫ້ເລີຍເດີ. ໂດຍ. ຕົວນີ້ກ່ອນເຮົາຊິນອນລະເຮົາກິນໃສ່ເມັດໜຶ່ງ. ໂດຍ. ມີແຕ່ເທົ່ານີ້. ເຈົ້າ. ພໍດີ 550,000. 550,000 ໃຫ້ເທົ່າ ຍາສັກ ນະ ຈ່າຍເຈົ້າບັດນີ້ ບໍ່ຮັກສາເມຍຈ່າຍ ພີ່ນ້ອງເອີຍ. ເງິນບໍ່ພໍຕິດໜີ້ໄວ້ກ່ອນ. ພີ່ນ້ອງເອີຍເນາະ ມື້ນີ້ກະມາຫາແພດຫາໝໍ ພີ່ນ້ອງເອີຍເນາະ ພໍດີວ່າເຈັບຫຼັງເຈັບແອວ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ກະມາພົບມາພໍ້ກັນອີກແລ້ວ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ ພີ່ນ້ອງເອີຍ ນີ້ແຫຼະ ພີ່ນ້ອງເອີຍເນາະ ມາຄລີນິກ ພີ່ນ້ອງເອີຍເນາະ ມາຕວດເບິ່ງແອວກ່ອນ ພີ່ນ້ອງເນາະ ເພາະວ່າມື້ນັ້ນໄປວຽກຍົກລຳໂພງມື້ນະ ພີ່ນ້ອງເນາະ ແອວລັດຕຸບມື້ນະ ພີ່ນ້ອງເອີຍ ກິນຢາກະສອງມື້ສາມມື້ກໍຍັງບໍ່ເຊົາ ກໍເລີຍວ່າຊິມາກວດເບິ່ງ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ເພື່ອຊັກຊ້າເສຍເວລາເນາະ ໄປກວດເບິ່ງກັນເລີຍ ພີ່ນ້ອງເນາະ ອາກົງອາການ ພີ່ນ້ອງເອີຍ. ນີ້ກໍມາກັບເມຍ ພີ່ນ້ອງເອີຍ. ໂອ້ ລືມ ມາ ມາ. ສະບາຍດີເດີ. ສະບາຍດີເດີ. ໂອ້ ເຈັບ ເຈັບແອວເຈົ້າ. ນ້ອງເອງບໍ່? ໂດຍ. ໄປມື້ນັ້ນຍົກລຳໂພງລົດ ດັງກຸບລົດ ບໍ່ຮູ້ວ່າເປັນຫຍັງ. ເຈັບຈັກມື້ແລ້ວ? ໄດ້ສອງສາມມື້ບໍ່? ປະມານສອງສາມມື້ນັ້ນແຫຼະ. ເຈັບແຕ່ແອວເນາະ ບໍ່ໄດ້ລາມໄປບ່ອນອື່ນເນາະ. ໂດຍ ເຈັບແຕ່ແອວກັບມັນລາມຂຶ້ນມາທາງສັນຫຼັງ ສອງຂ້າງເລີຍ. ແຕ່ວັນທີ 6 ແມ່ນບໍ່? ເອີ ບໍ່ແມ່ນ ວັນທີ 3 ບໍ່ໄປ ສີ່ ຫົກ ຄັນທີ 6 ມື້ນີ້ກໍສາມມື້ ສາມມື້ເນາະ. ແມ່ນ. ອັນນີ້ກໍທີ 9 ແມ່ນບໍ່? ແປດ ທີ 9 ໄປບ້ານນ້ອຍ. ແມ່ນ. ເອົາຊື່ໃຫ້ທ່ານໝໍແດ່. ທ້າວສາລີ. ຈັກປີແລ້ວ? 26 ປີ. ບ້ານເຮົານີ້ ບ້ານໂຄກໃຫຍ່. ໂດຍ. ມີແຕ່ອັນດຽວນີ້ເນາະ. ໂດຍ. ດຽວທ່ານໝໍຊິເອັກໂຄເບິ່ງໃຫ້ນະ. ໂດຍ. ບໍ່ມີໄຂ້ບໍ່ມີຫຍັງນຳຕິ? ບໍ່ ບໍ່ມີ. ປົກກະຕິເນາະ. ໂດຍ. ຕິດ 3 ໂລ. ເບິ່ງນ້ຳໜັກ ໜ້າຕາເກີນອາຍຸ. ຖົງກະເອົາອອກຕິ ໜັກຖົງເພິ່ນກະ 2 ໂລແລ້ວ. 81 ກິໂລ. ບໍ່. 81 ຜູ້ໃດ? ເບິ່ງໄດ້ເສຍກໍໄດ້ ເພາະມັນຈະເຈັບໄດ້ເນາະ ມັນໜັກຫຼາຍກວ່າເກົ່າ. ມີສ່ວນເນາະ. ຂຶ້ນຈັກໂລ? ຂຶ້ນແຕ່ເກົ່າ ແຕ່ເກົ່າເຮົາເທົ່າໃດ? ແຕ່ກີ້ 62 ຂຶ້ນ 81. ເອີ ມັນໜັກຂຶ້ນ ສົມຄວນເນາະ ອຸດົມສົມບູນ. ໂດຍ ເຫັນບໍ່? ເຂົ້າມາໃກ້ໆກໍໄດ້. ຂໍອະນຸຍາດວັດຄວາມດັນໃຫ້ແດ່. ໂດຍ. ແທກມາເນາະ 36. ກິນເຂົ້າກິນຫຍັງກໍໄດ້ປົກກະຕິເນາະ. ໂດຍ. ນອນກໍໄດ້ເນາະ. ໂດຍ. ເວລານອນຫງາຍບໍ່ຢາກເຈັບນະ? ນອນຫງາຍກໍນອນຕະແຄງເຈັບ. ຕະແຄງ ຕະແຄງຂວາເນາະ ເຈັບ. ເອີ ເຈັບນະ ເຈັບຂ້າງຊ້າຍ. ຄວາມດັນກໍຢາກສູງໜ້ອຍໜຶ່ງ. ນ້ຳໜັກເກີນຂະໜາດ. ແມ່ນ ເນາະ ມັນເປັນແນວເປັນເນາະ. 137/91 ກໍຢາກສູງ ສູງເລີ່ມຕົ້ນ. ສູງພຸ້ນເດ້ນັ້ນນະ ດັນສູງອີກເນາະ. ໂອ້ຍ ຕາຍ. ເພາະວ່າປົກກະຕິຄົນເຮົາຈະຢູ່ທີ່ 120/80. ໂອ້. ກໍເຮົາກໍຂຶ້ນສູງເລີຍ. ໂດຍ. ດຽວກວດແລ້ວ ຈັ່ງມາວັດຄືນໃໝ່. ໂດຍ ໂດຍ. ຄືເຮົາມາໃໝ່ມັນຂຶ້ນເນາະ. ໂດຍ. ໄປ ເອົາມາ. ໄດ້ກິນຢາຫຍັງແດ່ລະບໍ່? ຄ່ອຍໆ ໄດ້ຕຽງມາເລີຍ. ວ່າແລ້ວເຮີ້ຍ ກິນຢາແກ້ອັກເສບເຈົ້າ. ມີບໍ່? ນອນຫງາຍ. ໂອ້ ຫງາຍກ່ອນເນາະ. ຂໍອະນຸຍາດເດີ. ໂດຍ ໂດຍ. ອັນເຈັບທາງກາງບໍ່ ຫຼືທາງຂ້າງ? ທາງຂ້າງນີ້ ລາມມາຊີ້ເດີ. ລາມມານີ້ເນາະ. ໂດຍ. ທາງນີ້ກໍເຈັບບໍ່? ໂດຍ ແຕ່ທາງນີ້ເຈັບບໍ່ແຮງ ທາງນີ້ຊິເຈັບແຮງກວ່າ. ເພິ່ນມັນຊິຜື່ນແຮງ. ໂອເຄ ດຽວທາງໝໍກ່ອນ. ໂດຍ. ຢ້ານມັນເປັນໜິ້ວໝາກໄຂ່ຫຼັງບໍ່ ຫຼືວ່າແນວໃດເນາະ ວ່າຊັ້ນ. ດຽວເຊັກເບິ່ງອີກ ດຽວຟັງເຂົ້າໃຈ. ດີຢູ່ ຈະບໍ່ໃຫ້ໂກງເດ້. ໂດຍ. ເອີ ເບິ່ງແລ້ວກໍ ເອີ ເຈັບເນາະ. ເອົາກໍໄດ້. ເຄີຍພາແຕ່ເມຍມາກວດເນາະ ມື້ນີ້ມາກວດເອງມື້ນີ້. ບໍ່ໄດ້ເນາະ ນ້ອງສາວ. ໂດຍ. ໄຂມັນນີ້ຫຼາຍ. ໄຂມັນ ໄຂມັນຫຼາຍ ໃນຕັບເຕັມ. ອໍ ພໍຈັ່ງເມື່ອຍໄວເນາະ. ມີຊິເມື່ອຍໄວ. ໂດຍ. ມັກກິນຂອງຫວານຂອງມັນຫຼາຍ. ເຮົາກິນຫວານຫຼາຍນະ ມັນສະສົມ ນ້ຳອັດລົມ. ອໍ ພວກກາເຟອີ່ຫຍັງ. ໄຂມັນອົບຕັບບໍ່ຫຼາຍ. ເອົາ ໄຂມັນອົບຕັບ. ເອົາເປັນໄງ ມີໄຂມັນຫຼາຍ. ອໍ ຕັບໃຫຍ່ອີກ. ແມ່ນ ເບິ່ງໄຂມັນໃຫ້ເດີ. ໂດຍ. ມີຫີນປູນບໍ່? ແມ່ນ. ເອີ້ນໄຂ່ຫຼັງເປືອນນີ້ແຫຼະ. ອໍ ເບິ່ງນີ້ດີ. ໂດຍ ເບິ່ງຂວາດີເນາະ. ແມ່ນ. ເບິ່ງຊ້າຍມັນເປື້ອນ. ເປື້ອນ ມີຫີນປູນ. ເປື້ອນຫີນປູນ. ໄປຄັນເຮົາອົດຍ່ຽວອີ່ຫຍັງຫຼາຍແລ້ວ ເຮົາກິນນ້ຳໜ້ອຍເນາະ ສອງມາແລ້ວກິນນ້ຳບໍ່ສະອາດ ແລ້ວມັນຊິເປັນໜິວ. ອໍ ໂດຍ ໂດຍ ດຽວສາເຫດຕົວນີ້ບໍ່ເນາະ ທີ່ໃຫ້ມັນເຈັບເນາະ? ກໍມີສ່ວນ. ດຽວຊິໃຫ້ນອນເບກພຸ້ນເດີ. ໂດຍ. ເບິ່ງກ້າມຊີ້ນທາງນັ້ນ. ກ້າມຊີ້ນກໍຕຶງ. ຫຼັງແດ່ ກ້າມຊີ້ນແດ່. ອໍ ໂດຍ. ລົດນ້ຳໜັກ. ລົດນ້ຳໜັກ ນ້ຳໜັກຫຼາຍເນາະ. ປີໜຶ່ງໄຂມັນອຸດຕັບເນາະ ຂັ້ນສອງພຸ້ນໃດເນາະ ຕ້ອງຄະລຳໄດ້ບັດນີ້. ອໍ. ອາຫານທີ່ວ່າຫວານແຮງ ກິນໄດ້ບໍ່? ກິນໄດ້ ແຕ່ວ່າບໍ່ຢາກໃຫ້ກິນຫຼາຍນະ ຄັນກິນຫຼາຍມັນຊິສະສົມໃນຕັບເຮົາເນາະ. ໂດຍ. ສອງມາແລ້ວແມ່ນໄຂ່ຫຼັງເບື້ອງຊ້າຍເຮົາມີຫີນປູນນະ ສາມມາແລ້ວກ້າມຊີ້ນເຮົາມັນຕຶງ ເຮັດໃຫ້ມັນເຈັບ ເຈັບບໍ່ເຊົາຈັກເທື່ອ. ໂດຍ ແມ່ນຢູ່ ກິນຢາກໍບໍ່ລົງຈັກເທື່ອ ຢາແກ້ອັກເສບ. ນີ້ ນີ້ຕ້ອງເນາະ ເພາະວ່າເຮົາຕ້ອງໃຊ້ເວລາໜ້ອຍໜຶ່ງ ດຽວໝໍຊິສັກຢາໃຫ້ ແລ້ວກໍຢາມາກິນ. ໂດຍ. ແຕ່ໂຕຕັບຫັ້ນຕ້ອງໄດ້ ຄືທ່ານໝໍເວົ້າແຫຼະ ໜຶ່ງ ອາຫານທີ່ວ່າຫວານບໍ່ຢາກໃຫ້ກິນຫຼາຍ. ໂດຍ. ສອງມາແລ້ວພວກຊີ້ນງົວຊີ້ນຄວາຍເນາະ. ອໍ ເຮົາກິນຫຼາຍແລ້ວມັນຊິສະສົມ ວ່າຕັບເຮົາມັນມີໄຂມັນ ໄຂມັນແລ້ວມັນກໍເຮັດໃຫ້ຂະໜາດມັນກໍໃຫຍ່ຂຶ້ນເນາະ ມັນທຳງານຫຼາຍເດ້. ໂດຍ. ສອງມາແລ້ວມັນ ຖ້າວ່າມັນສະສົມຫຼາຍດົນໄປແລ້ວ ຈາກທີ່ວ່າໄຂມັນຫຼາຍໃນຕັບແລ້ວ ມັນຊິເຮັດໃຫ້ຕັບເຮົາເປັນກະດັນ. ອໍ. ກະດັນຕັບ ແລ້ວມັນຊິເຮັດໃຫ້ມີບັນຫາກ່ຽວກັບນ້ຳບີ ນ້ຳບີມັນໄຫຼບໍ່ດີ ແລ້ວກໍຊິອັ່ງນ້ຳບີແລ້ວ. ອໍ. ເນາະ ເຫຼືອງ. ໂດຍ. ດົນໄປ ຄັນເຮົາບໍ່ຮັກສາຈະດີໄປ ຕົວເຫຼືອງເຮົາເນາະ. ເອີ ເປັນຈັ່ງນັ້ນເນາະ. ເອີ ໂດຍ ໂດຍ. ອັນນ້ຳໜັກເຮົາກໍມີສ່ວນຕ້ອງໄດ້ ລົດນ້ຳໜັກກ່ອນເນາະ. ການລົດນ້ຳໜັກເນາະ. ໂດຍ. ດຽວສົມມຸດຊິສັກຢາ. ໂດຍ. ກະຊິເຫັນຊ່ຳນັ້ນ. ນີ້ເນາະ ມາຫາແພດຫາໝໍ ແບບມີແຕ່ແນວເປັນເດ້ເນາະ ແລ້ວຈັ່ງບໍ່ຢາກມາຫາໝໍນີ້ ກໍມີ ແຕ່ເຮົາມາ ຄັນບໍ່ມາແລ້ວ ມາບາດດຽວແລ້ວ ແຮງ ແຕ່ນີ້ກໍຍັງ 3-4 ໂລພຸ້ນຢູ່ນີ້ເນາະ. ມາບາດດຽວແລ້ວຍັງໜັກ. ເອີ ເວລາໜັກ ຕະກີ້ວ່າຄິດວ່າເປັນແຄ່ ເອົ້າ ເຈັບເອັນອັກເສບນີ້ແຫຼະນີ້ ບັດມາແລ້ວປວດ ປ້າ ຖືວ່າເປັນຫຼາຍໂລກຢູ່ນີ້. ແມ່ນ ສ່ວນຫຼາຍເຮົາມາເຊັກ ເຮົາກໍຮູ້ວິທີປ້ອງກັນເຮົາເອງເດ້. ໂດຍເນາະ. ຄັນເຮົາບໍ່ເຊັກ ແມ່ນ ບໍ່ເຊັກແລ້ວ ເອົາມັນໜັກບາດດຽວມາແລ້ວ ໂອ້ ປົວກັນຍາກ. ຕຸ້ຍ. ໂດຍ ໂດຍ ພີ່ນ້ອງເອີຍເນາະ ວ່າມາມື້ນີ້ກໍໄດ້ຮູ້ຫຼາຍໂລກເນາະ. ທ່ານໝໍ ສາວ່າທ່ານໝໍປະຈຳເນາະ ມີແຕ່ມາຫາລາວ. ມາຫານ້ອງເອີຍເນາະ ແຕ່ວ່າມາມື້ນີ້ກະ ຫຼັກໆກໍຄິດວ່າເປັນນີ້ແຫຼະ ເຈັບແອວ ຍົກຕູ້ມື້ນະ ພີ່ນ້ອງເອີຍເນາະ ຕູ້ລຳໂພງ ອອກງານມື້ນະ ພີ່ນ້ອງເອີຍເນາະ ເຈັບ ກິນຢາມາກໍບໍ່ເຊົາ. ກວດເບິ່ງວ່າເປັນໄຂ່ຫຼັງເປື້ອນຄືກັນເນາະ ເປື້ອນ ເປື້ອນຫີນປູນ ຫີນປູນ ພີ່ນ້ອງເອີຍ. ກິນນ້ຳບໍ່ສະອາດ. ເອົາ ໄປສັກປີກສັກຢາແລ້ວບາດນີ້ເນາະ. ເຄີຍແພ້ຢາຫຍັງເນາະ? ບໍ່ເຈົ້າ ບໍ່ເຄີຍແພ້. ຢາສັກ. ໂດຍ. ສ່ຳນີ້ຍັງ ຍັງວ່າອັນນັ້ນເນາະ ສ່ຳນີ້ຍັງວ່າເປັນ ຖ້າໄດ້ເຈາະເລືອດເດ້ເນາະ ຈະເຈາະເລືອດຊິສ່ຳໃດນີ້ເນາະ. ຊິເຈາະກະຢ່າ ຢ້ານເຖິງຂັ້ນວິກິດ. ພີ່ນ້ອງເອີຍ ຜົນກວດເນາະ ອໍ ພີ່ນ້ອງເອີຍ ວ່າເຕີບໜຶ່ງຢູ່. ຟັງຄວາມເມຍ ເຫັນບໍ່ ເມຍບອກແລ້ວ ກິນຫຼາຍໃຫ້ລົດນ້ຳໜັກ. ເຂົ້າສຸດແລ້ວບັດນີ້ ພີ່ນ້ອງເອີຍ. ແລ່ນຄູ່ເຊົ້າຄູ່ແລງ ແລ່ນແຕ່ລະເຊົ້າກໍໄດ້ແລ້ວ. ຜົນກວດອອກມາກໍຫຼາຍເຕີບຢູ່. ອຶບ ໂອເຄ ນ້ຳໜັກກໍຢາກຂຶ້ນຫຼາຍເນາະ. ໂດຍ ຈະໄດ້ນ້ຳໜັກຫຼາຍ. ເຈັບໜ້ອຍໜຶ່ງເດ້. ໂດຍ. ເຄີຍສັກຢູ່ເນາະ ຢາເນາະ. ໂດຍ. ເບື້ອງນີ້ເຈັບແຮງເນາະ. ຢ້ານເຂັມເດີທາງນີ້. ເຈັບໜ້ອຍໜຶ່ງເດີ. ຊິປວດລົງມາຫາຂາພີ້ເດີ. ໂດຍ. ນີ້ເຂັມໜຶ່ງ ໂດຍ. ຖືກສອງເຂັມເລີຍມື້ນີ້ເນາະ. ຈັກຊິດີໄວ. ໂດຍ. ນອນພັກກ່ອນ. ເຈົ້າ. ວ້າຍ ເຈົ້າ. ເຈົ້າເຈັບຈັ່ງລຸກ. ເຈັບບໍ່? ຫື? ເຈັບແຫຼະ. ເຈັບໃດ? ບໍ່ເຈັບດອກ. ແມ່ນແລ້ວ ເຈົ້າບໍ່ໄດ້ ດີໄວ ເຈົ້ານະ. ເຂົ້າໃຫຍ່ນີ້ຍັງຊິວ່າເຈັບ. ເອີ ໂຕ. ເຊົາແລ້ວບໍ່? ຍັງຢູ່. ມັນລາມຮອດຂາພຸ້ນເດ້. ຈະໄດ້ກໍກອມນອນນະ. ແມ່ນບໍ່? ຂັບລົດເມືອໄດ້ຢູ່ບໍ່? ຈັ່ງວ່າ ເບິ່ງແລ້ວ ບໍ່ໄຫວກໍຈັ່ງປ່ຽນກັນ. ໂອ້ຍ ອຶບ ໂອ້ຍ ເຈັບ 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 ເຈັບ. ຫານອນຂອງເຈົ້າຂອງໄປນອນຫງາຍ. ໄກຫົວໃຈ. ບໍ່ໄດ້ຖືກສັກກົ້ນແຕ່ດົນແລ້ວໄດ໋ຂ້ອຍ. ນັ້ນແຫຼະຢາກຖືກ. ຫຼາຍປີແລ້ວນະ ຫຼາຍປີແລ້ວບໍ່ຖືກສັກກົ້ນ. 3 ປີແລ້ວຈັກເນາະ. ພຸ້ນແຫຼະ ຕັ້ງແຕ່ສັກຢູ່ໄທ. ປາກຊ່ອງບໍ່ໄດ້ສັກບໍ່? ປາກຊ່ອງ ຊ່ອງກໍສັກເນາະ ປາກຊ່ອງເນາະ ຕອນນັ້ນເນາະ. ໄດ້ສັກບໍ່ ຫຼືວ່າກິນຢາ? ກິນຢາເລີຍ. ບໍ່ໄດ້ສັກ ແຕ່ວ່າ ກິນຢາເອົາ. ເປັນຫຍັງເນາະ? ເອົາ ມີແຕ່ວ່າລໍເບິ່ງເນາະ ລາຄົງລາຄາບາດນີ້ພີ່ນ້ອງເອີຍ ວ່າຊິເບິດເທົ່າໃດມື້ນີ້ ມີເງິນຈ່າຍຢູ່ບໍ່ລະບາດນີ້? ມີຢູ່ບໍ່? 200,000 ນີ້ແຫຼະ. 200,000. ໂອ້ຍເນາະ ໄປຊະພີ່ນ້ອງເນາະ ຜູ້ໃດຕິດຕໍ່ກັນຢູ່ວັດຈ່າຍຢາຜູ້ໃດພີ່ນ້ອງເອີຍເນາະ. ເຊົ້າລະເຈັບ ແຄ່ນີ້ ແຄ່ນີ້ ເຈັບໜ້ອຍໜຶ່ງ. ລຳເດີ ຄືແຕ່ໝໍວ່າເດີ. ເຈົ້າ. ອາການໜັກແທ້ເນາະ. ເອີ ບໍ່ເຈັບແອວ ກໍຊິເຈັບປວດທ້ອງ. ຄັນເຮົາປະໄປດົນເນາະ. ໂດຍ. ຕື່ນເຊົ້າມາແຕ່ລະເຊົ້າກໍຫັດເອົາໜ້າທ້ອງ ຍົກຫົວຂຶ້ນຫັ້ນເດ້ ມື້ລະ 50 ຮອບ. ມັນກໍລົງແລ້ວ ນ້ຳໜັກຊິຍາກ. ອັນນີ້ມັນດັງຂຽວ ແຕ່ວ່າຊິວັດຄວາມດັນ ວັດໃໝ່ບໍ່? ເພາະວ່າຄັນສູງສ່ຳເມື່ອກີ້ນີ້ ມັນຊິໄດ້ໃຫ້ກິນຢານະ. ອໍ. ຖ້າມັນລົງ ບໍ່ເປັນຫຍັງ ເຮົາກໍກິນຢາ. ງົດອາຫານທີ່ວ່າລົດຈັດ ອາຫານເຄັມ ອາຫານຫຍັງຫັ້ນແຫຼະ. ໂດຍ. 138 ກັບ 88. ລົງແລ້ວບັດ ລົງ ໄດ້ຢູ່ ສ່ຳນີ້ ຢາແຮງຂຶ້ນລົງ ສ່ຳນີ້ໄດ້ຢູ່ ບໍ່ກິນຢາກໍໄດ້. ໂອ້ ໂດຍ. ເພາະທາງນີ້ມັນ 80 ປາຍເດ້. ໂດຍ. ທາງນີ້ຕິດຕາມເບິ່ງເນາະ ເພາະວ່າຄັນມີໄຂມັນຢູ່ ມັນກໍຊິຍັງສູງຢູ່ທາງເທິງເດ້. ໂອ້ ໂດຍ ໂດຍ. ເນາະ ທີ່ເຫັນມີໂຕຫຼັກໆ ກໍຄືໜຶ່ງ ໄຂມັນອຸດຕັບເນາະ. ໂດຍ. ແລ້ວກໍມີຕັບເຮົາມັນຊິມີຂະໜາດໃຫຍ່ກວ່າປົກກະຕິ ສອງມາລະຫີນປູນໃນໄຂ່ຫຼັງເບື້ອງຂວາ ເບື້ອງຊ້າຍ. ໂດຍ. ສາມມາລະແມ່ນກ້າມຊີ້ນເນາະ ມັນເຄັ່ງເດີ. ໂດຍ. ແຕ່ບໍ່ເຫັນ ມີແຕ່ດີດອກໂຕນີ້ ຕ້ອງຄະລຳ ບໍ່ກິນຫວານຫຼາຍ. ຫຼັກໆກໍຕ້ອງຄະລຳເນາະ. ເອີ ຫວານຫຼາຍມັນສະສົມເດ້. ໂດຍ. ມາເສຍຢາໃຫ້ກິນເນາະ. ເອົາມາໃກ້ ຄືກິນໜຶ່ງເມັດເຊົ້າກັບແລງກ່ອນອາຫານເນາະ. ໂດຍ. ແຕ່ໂຕນີ້ແມ່ນເຊົ້າກັບແລງຫຼັງອາຫານ ເຊົ້າກັບແລງຫຼັງອາຫານ. ແລ້ວໂຕນີ້ຈະເປັນຢາແກ້ອັກເສບກັບຄາຍເສັ້ນເດ້. ໂດຍ. ຈະກິນຕ່າງໝູ່ ເຊົ້າ ທ່ຽງ ແລງ ຫຼັງອາຫານ ຈະໄດ້ກິນສາມເທື່ອເນາະ. ໂດຍ. ແລ້ວໝໍຈະໃຫ້ຢາລົດໄຂມັນໄປເລີຍ ໂຕນີ້ແມ່ນກິນກ່ອນນອນ. ໂດຍ. ເພາະວ່າເຫັນໄຂມັນໃນຕັບເຮົາມັນຫຼາຍ ແລ້ວກໍເລີຍຊິໃຫ້ເລີຍເດີ. ໂດຍ. ໂຕນີ້ກ່ອນເຮົາຊິນອນລະເຮົາກິນໃສ່ເມັດໜຶ່ງ. ໂດຍ. ມີແຕ່ເທົ່ານີ້. ເຈົ້າ. ພໍດີ 550,000. 550,000 ໃຫ້ເທົ່າ ຮະ ຈ່າຍເຈົ້າບັດນີ້ ຜູ້ຮັກສາເມຍຈ່າຍ ພີ່ນ້ອງເອີຍ. ຍັງບໍ່ພໍຕິດໜີ້ໄວ້. ພໍບໍ່? ຍັງ 50. ໂອເຄ ໂດຍ ຂອບໃຈເດີ. ໂດຍ ຂອບໃຈຫຼາຍເດີ. ກິນຢາໃສ່ ໂດຍ. ໂດຍ ໂດຍ. ກິນຢາໃສ່ເດີ. ໂດຍ ໂດຍ. ຂອບໃຈ. ໂດຍ ຂອບໃຈຫຼາຍ. ໄປ ເຮົາບາດນີ້ ໂອ້ຍ ໄປ ໂທດເອົາເດີ. ໜ້ອຍເນາະ ພໍດີເບິດ 50,000 ໂດຍເນາະ. ມີແຕ່ວ່າຕິດຕາມອາການບາດນີ້ພີ່ນ້ອງເນາະ ຖືວ່າຮູ້ສາເຫດແລ້ວລະ ບາດວ່າເປັນຈັ່ງໃດບາດນີ້ເນາະ. ໄປຊະ ລ່ຳລາໄປກ່ອນເນາະ ຝາກກົດໄລກົດແຊ ກົດຕິດຕາມເດີພີ່ນ້ອງເດີເນາະ. ອັນນີ້ກໍເອົາເງິນໂຕທີ່ວ່າ ເພື່ອຊິຝາກທ້ອງຄົນນ້ອຍ ວັນທີອັນນັ້ນແຫຼະພີ່ນ້ອງ ວັນທີ 14 17 ບໍ່ ພີ່ນ້ອງເອີຍເນາະ ເອົາມາໃຊ້ຮັກສາພໍ່ກ່ອນພີ່ນ້ອງເອີຍ. ມັນບໍ່ທ່ວງບໍ່ທັນພີ່ນ້ອງເນາະ. ລ່ຳລາໄປກ່ອນເນາະ ສະບາຍດີເດີພີ່ນ້ອງເດີ.